ທັກທາຍສະບາຍດີທຸກຄົນເນາະ, ໃນວິດີໂອນີ້ດິງຈະພາທຸກຄົນມາທຳການຝາກເງິນເຂົ້າໃນລະບົບຂອງ GGB ເນາະທຸກຄົນ, ເປັນລະບົບກອງທຶນ, ເຊິ່ງວ່າວິດີໂອທີ່ແລ້ວເຮົາໄດ້ພາກັນ KYC ແລ້ວແມ່ນບໍ່? ຫຼັງຈາກທີ່ວ່າເຮົາຢືນຢັນຕົວຕົນຜ່ານແລ້ວ, ເຮົາກໍສາມາດຝາກເງິນໄດ້ເລີຍ. ເວລາເຮົາເຂົ້າມາໜ້າຈໍ, ໜ້າຈໍຫຼັກຈະເປັນແບບນີ້ເນາະ, ເຮົາໄປທີ່ເມນູສາມຂີດເດີເນາະ. ຫຼັງຈາກນັ້ນໄປທີ່ນີ້ເລີຍ ຟັນເນາະທຸກຄົນ, ແລ້ວກໍໄປທີ່ດີໂພຊິດເນາະ. ແລ້ວກໍເຂົ້າໂຕທີໜຶ່ງນີ້ເນາະທຸກຄົນ ດີໂພຊິດ ອີ່ຫຍັງ ອ່ານບໍ່ອອກ. ໂອເຄເນາະ ໜ້າຕາມັນຈະໂຊຂຶ້ນມາແບບນີ້ທຸກຄົນ. ແລ້ວເຮົາກໍປ່ຽນສະກຸນເງິນເນາະ, ຖ້າເປັນປະເທດຈີນນີ້ສາມາດຝາກເປັນເງິນຈີນເຂົ້າໄປໄດ້ເລີຍເນາະ, ແຕ່ວ່າເຮົາຢູ່ຕ່າງປະເທດ ເຮົາກໍຕ້ອງຝາກເປັນເງິນ USDT ເນາະທຸກຄົນ. ໃນສ່ວນຂອງ USDT ສາມາດເລືອກໄດ້ເນາະ ກັບຈະເປັນ TRC ບໍ່ ຫຼືວ່າ BEP ເນາະ. ໃນເຂດໂຊນຂອງພວກເຮົາເນາະ ດິງແນະນຳເປັນ BEP20 ເດີ ເພາະວ່າເວລາເຮົາຝາກເປັນ BEP20 ເນາະ ມັນຈະບໍ່ໄດ້ເສຍຄ່າທຳນຽມ. ໂອເຄ ຫຼັງຈາກທີ່ເຮົາກົດໃສ່ BEP ນະ ໜ້າຕາມັນຈະໂຊຂຶ້ນມາແບບນີ້. ມັນຝາກຂັ້ນຕ່ຳໄດ້ທີ່ 10 ໂດລາເນາະທຸກຄົນ. ແຕ່ວ່າອັນນີ້ເຮົາກໍກັອບປີ້ເອົາເລກໂຕນີ້ໄປເລີຍເນາະ ແລ້ວກໍໄປທີ່ໄບແນນໄດ້ເລີຍ. ຂອງເຮົາໄດ້ຕຽມເງິນໄວ້ແລ້ວ ເຮົາຈະຝາກ 1000 ຫຼຽນເນາະທຸກຄົນ. ເຮົາຈະຄັດລອກເລກກະເປົາມາວາງ ຫຼືວ່າຈະແຄປ QR ມາກໍໄດ້ເນາະທຸກຄົນ, ແຕ່ຄືຂອງດິງນີ້ ດິງຈະເປັນຄັດລອກເອົາເນາະ. ໂອເຄ ຫຼັງຈາກນັ້ນເຮົາກໍກົດຖອນເນາະ, ຖອນຈາກໄບແນນໂດຍປົກກະຕິເລີຍ, ກົດຢືນຢັນ. ເຮົາກໍໄປຕາມຂັ້ນຕອນຂອງໄບແນນເລີຍເນາະ. ເວລາທີ່ເຮົາຝາກເກີນ 1000 ນະ ມັນຈະໃຫ້ຢືນຢັນທັງຄວາມຖືກຕ້ອງແດ່ ແລ້ວກໍຢືນຢັນທາງເມວແດ່ເນາະທຸກຄົນ ເພື່ອຄວາມປອດໄພຫັ້ນນະ. ໂອເຄ ຕອນນີ້ເຮົາໄດ້ທຳການຝາກເງິນໄປເປັນທີ່ຮຽບຮ້ອຍແລ້ວເນາະ. ດຽວລໍຖ້າຈັກໜ້ອຍເນາະ ເງິນເຂົ້າ, ລໍຖ້າໃຫ້ບ່ອນນີ້ສຳເລັດກ່ອນເນາະ. ໃນຂັ້ນຕອນການກວດສອບປະຫວັດ ລໍຖ້າເນາະ, ຕອນນີ້ມັນກຳລັງປະເມີນຜົນຢູ່. ຫຼາຍໆຄົນອາດຈະຖາມວ່າ ຫຼັງຈາກຝາກແລ້ວໄດ້ກົດອີ່ຫຍັງບໍ່? ບໍ່ຕ້ອງກົດຫຍັງເລີຍເນາະທຸກຄົນ, ມີແຕ່ລໍຖ້າປະມານ 5 ຫາ 10 ນາທີເນາະທຸກຄົນ, ສູງສຸດກໍບໍ່ເກີນ 15 ນາທີ. ຖ້າວ່າມັນດົນຫຼາຍກໍສາມາດທັກຫາອັບລາຍໄດ້ເນາະ ເພື່ອເຊັກ ຫຼືວ່າກວດສອບເນາະ. ໂອເຄທຸກຄົນ, ຕອນນີ້ຍອດເງິນໄດ້ອອກໄປຈາກໄບແນນເປັນທີ່ຮຽບຮ້ອຍແລ້ວເນາະ. ທີນີ້ເຮົາກໍຈະມາກວດສອບໃນລະຫັດທີ່ເຮົາເຕີມເຂົ້າໄປເມື່ອກີ້ ເງິນມາຫຼືຍັງເນາະ. ຕອນນີ້ຍອດເງິນມາແລ້ວທຸກຄົນ. ຫຼັງຈາກທີ່ວ່າຍອດເງິນມາແບບນີ້ແລ້ວເນາະ ໃຫ້ເຮົາໄປທີ່ນີ້ເລີຍ ເມນູສາມຂີດ ເພື່ອໄປທຳການລົງທຶນເນາະທຸກຄົນ. ໂອເຄ ເຂົ້າມານີ້ແລ້ວໄປທີ່ເມນູຟັນເນາະທຸກຄົນ ແລ້ວໄປທີ່ແພັກເກັດເນາະ ແພັກເກັດ ແລ້ວກໍກອງທຶນຂອງເຮົາຈະມີຢູ່ສອງກອງທຶນເນາະ ມີກອງທຶນທອງຄຳ ແລະ ໂຕນີ້ B1 ນີ້ຈະເປັນກອງທຶນ BTC ເນາະທຸກຄົນ ເຊິ່ງວ່າເຮົາຈະເລືອກລົງທຶນເປັນກອງທຶນ BTC ເນາະ. ກະເຂົ້າໄປທີ່ Invest Now ຫຼັງຈາກນັ້ນເຮົາກໍປ້ອນຍອດທີ່ເຮົາຈະຕ້ອງການລົງທຶນເນາະ ເຊິ່ງວ່າເລີ່ມຕົ້ນໄດ້ທີ່ 100 ຫຼຽນ ແຕ່ຄືຂອງເຮົາຕອນນີ້ມີເງິນຢູ່ 1000 ຫຼຽນ ເຮົາກໍລົງ 1000 ຫຼຽນເລີຍເນາະທຸກຄົນ ເພາະວ່າລົງ 100 ຫຼຽນມັນກະຈົ່ງໄວ້ຊື່ໆຢູ່ທາງນອກ ບໍ່ໄດ້ກຳໄລເລີຍເນາະທຸກຄົນ ແຕ່ວ່າເຂົ້າມານີ້ຈະໄດ້ກຳໄລເນາະ ເຊິ່ງວ່າທຳກຳໄລນີ້ກະຈະປະມານເດືອນໜຶ່ງສະເລ່ຍເນາະ 12% ຕໍ່ເດືອນເນາະທຸກຄົນ. ໂອເຄ ຫຼັງຈາກທີ່ກົດຈຳນວນເງິນໃສ່ແລ້ວ ເຮົາກໍກົດຄອນເຟີມເນາະ ແລ້ວກໍກົດ Yes Invest Now. ຕອນນີ້ມັນບອກວ່າ Successful ເນາະທຸກຄົນ ແລ້ວເຮົາກໍເລື່ອນໜ້າຈໍລົງມາ ເຫັນບໍ່ທຸກຄົນ? ອັນນີ້ຖືວ່າສຳເລັດເນາະ ຖືວ່າສຳເລັດເສັດສິ້ນໃນການລົງທຶນ. ເຮົາກະອອກມາທີ່ແດຊບອດມາກວດຄືນເບິ່ງເນາະ ເຊິ່ງວ່າເມື່ອກີ້ນີ້ມັນມີຍອດເງິນຢູ່ບ່ອນນີ້ ເຫັນບໍ່? ຕອນນີ້ເງິນໄດ້ຫາຍໄປແລ້ວ ເພາະວ່າເຮົາທຳການລົງທຶນໄປແລ້ວ ແລ້ວເງິນມັນຈະຍ້າຍລົງມາຢູ່ນີ້ເນາະ. ອັນນີ້ຖືວ່າເປັນການລົງທຶນສຳເລັດເນາະ ມີແຕ່ລໍຮັບປັນຜົນເລີຍ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງມານັ່ງກົດງານ ຫຼືມານັ່ງວິເຄາະການ ມີແຕ່ເຮົາລໍຮັບປັນຜົນໄດ້ຢ່າງດຽວເລີຍ ແລະ ສ່ວນວ່າຂໍ້ມູນຕ່າງໆເນາະ ສາມາດໄປເຊັກໄດ້ເນາະ. ຖ້າຫາກວ່າຜູ້ໃດເນາະ ຕ້ອງການຢາກຕິດຕາມ MT5 ເນາະ ຕິດຕາມການເທຣດຂອງເຂົາເຈົ້າເນາະ ສາມາດໃຊ້ລະຫັດເຫຼົ່ານີ້ນະ ລັອກອິນເຂົ້າໄປເບິ່ງໄດ້ເລີຍເນາະ. ດຽວຂ້ອຍຈະເຮັດໃຫ້ທຸກຄົນໄດ້ເບິ່ງເນາະ. ອັນນີ້ຄືຄວາມໂປ່ງໃສຂອງບໍລິສັດເນາະ ນີ້ເລີຍ ຄັດລອກເອົາ ແລ້ວເຮົາກໍມາທີ່ MT5 ເຂົ້າມາບ່ອນຄົ້ນຫາໂບຣກເກີນີ້ເນາະ ແລ້ວກໍວາງໂຕນີ້ໃສ່ ມັນຈະຂຶ້ນມາໜ້າຕາແບບນີ້. ເຮົາກໍເອົາລະຫັດມາໃສ່ເລີຍທຸກຄົນ ລະຫັດນີ້ 80 ລະຫັດຜ່ານເນາະທຸກຄົນ ສາມາດເອົາໂຕນີ້ ມາວາງໃສ່ແລ້ວກໍກົດນີ້ເລີຍ ລົງຊື່ເຂົ້າໃຊ້ ທຸກຄົນຈະເຫັນບໍ່ ເຮົາສາມາດຕິດຕາມພອດໄດ້ເລີຍ. ນີ້ຄືຄວາມໂປ່ງໃສຂອງບໍລິສັດເນາະ ເຊິ່ງວ່າເຮົາຢາກຈະຕິດຕາມ ເຮົາກໍຕິດຕາມໄດ້ເລີຍວ່າເຂົາເຈົ້າທຳກຳໄລແບບໃດ ມີເງິນເທົ່າໃດເນາະ. ອັນນີ້ແມ່ນເຮົາສາມາດຕິດຕາມໄດ້ເນາະ ຜົນງານ. ໂອ້ຍ ມີແຕ່ກຳໄລ ເລີດມາກ ເຫັນບໍ່? ອັນນີ້ເຮົາສາມາດຕິດຕາມໄດ້ທຸກຢ່າງເລີຍເນາະທຸກຄົນເນາະ ຫຼືຜູ້ໃດທີ່ບໍ່ຢາກຕິດຕາມກໍມີແຕ່ສ່ຳນີ້ແລ້ວກໍຖືວ່າຈົບເນາະ. ສຳລັບວິດີໂອນີ້ກໍຈະຝາກໄວ້ພຽງເທົ່ານີ້ເນາະ ຝາກທຸກຄົນກົດໄລ ກົດແຊ ແລ້ວກໍກົດຕິດຕາມຊ່ອງໄວ້ເນາະ. ຖ້າວ່າຕ້ອງການໃຫ້ນິງເຮັດວິດີໂອກ່ຽວກັບຫຍັງ ສາມາດຄອມເມັນໄດ້ເລີຍເດີ ນິງຈະເຮັດວິດີໂອເພີ່ມເຕີມໃຫ້ເນາະ. ຖ້າວ່າໃຫ້ນິງເຮັດເອງເນາະ ກໍອາດຈະເຮັດຕາມໃຈຂອງນິງ ແຕ່ກໍບໍ່ຮູ້ວ່າທຸກຄົນຢາກໄດ້ຫຍັງ. ສະນັ້ນຜູ້ໃດຢາກໃຫ້ນິງເຮັດຫຍັງ ສາມາດຄອມເມັນໄວ້ໄດ້ເລີຍ ນິງກໍຈະເຮັດວິດີໂອໃຫ້ຕາມທີ່ທຸກຄົນຕ້ອງການເນາະ. ສຳລັບວິດີໂອນີ້ຕ້ອງຂໍລາທຸກຄົນໄປກ່ອນເດີ ບາຍບາຍຈ້າ.